ຂະບວນນັກສຶກສາທັດສະນະເດີ ທີ່ແຂວງກວາງຕີຕອນນີ້ເນາະ ມາຮອດກວາງຕີແລ້ວເດີ. ບັນທຶກພາບ. Ban quản lý di tích thành cổ xin trân trọng kính mời đoàn trường Đại học Quảng Bình xin kính mời đoàn di chuyển sang nhà phục vụ trước khi vào tham quan di tích. Dẫn các bạn sinh viên Lào đi thực tế. ໂອກາດດີນະ ມື້ນີ້ນີ້ແດດບໍ່ຮ້ອນປານໃດ. ເຮົາໄປພິພິທະພັນຢູ່ແຂວງກວາງຕີນີ້ ກໍສວຍງາມເດີພີ່ນ້ອງ. ບັນທຶກພາບລວມເດີຕອນນີ້ນະ. ກາງຄືນມັນເມົາມາແລ້ວ ພາກັນໃສ່ແວ່ນຕາມຽງລະ. ຖ່າຍຮູບລວມ ຖ່າຍຮູບລວມໄວ້. Bảo tàng cổ Quảng Trị ເປັນສະຖານທີ່ທີສອງ ສະຖານທີ່ທີສອງທີ່ຂະບວນທັດສະນະຂອງພວກເຮົາ ໃນນັ້ນບໍ? ເປັນສະຖານທີ່ທີສອງທີ່ຂະບວນທັດສະນະຂອງພວກເຮົາມາຮອດ. ສະຖານທີ່ທີໜຶ່ງເປັນວິກວອກເນາະ ບາດນີ້ເປັນສະຖານທີ່ທີສອງ. Đây gọi là pháo. Đây gọi là pháo. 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 Dạ. ປືນ. Pháo. Pháo súng máy bay á? Bắn, bắn, bắn. Bắn bằng máy bay. Ừ, bắn máy bay. Còn đây là AK. Đây là gì? Lựu đạn. ລະເບີດ. Lựu đạn, lựu đạn. ລະເບີດ ລູດາ. Đi tiếp, bên này, bên này có, đi bên này nhá. Các bạn đi bên này. ຂຶ້ນໄປຊັ້ນສອງວ່າຊັ້ນ ບາດນີ້ນະ. ຊັ້ນສອງ. ປືນບູຮານ ອັນນີ້ໃສ່ລູກປືນແບບນີ້ ລູກປືນແບບລູກຫວ່ານໄດ໋ນີ້. ອາວຸດເສິກສະໄໝກ່ອນແຕ່ກີ້ເນາະ ບາຊູການີ້ ເປັນຫໍພິພິທະພັນເກົ່າແກ່ເນາະ ຂອງແຂວງກວາງຕີ. ສະໄໝສົງຄາມຫວຽດນາມ ຈະເປັນຫໍພິພິທະພັນທີ່ເພິ່ນເກັບມ້ຽນໄວ້ທີ່ນີ້ນີ້ ທັງສັດທັງຄົນເນາະ ຕາຍນັບເປັນຮ້ອຍ. ເປັນວັດຖຸບູຮານ ເຄື່ອງໃຊ້ເກົ່າແຕ່ກີ້. ອັນນີ້ຈະເປັນວັດຖຸອຸປະກອນເນາະ ເປັນປືນລຸ້ນເກົ່າແຕ່ກີ້ ຍາວໆນີ້ເປັນໄມ້ໄຜ່ ໄມ້ໄຜ່ເຮືອ. ລູກລະເບີດ ລູກປືນ ປືນລຸ້ນເກົ່າແຕ່ກີ້. ບັນທຶກພາບໃຫ້ບັນດາທ່ານໄດ້ເຫັນເດີ. ຫຼາຍຮ້ອຍປີແລ້ວຕິເນາະ ເກົ່າ. ນີ້ຢູ່ທີ່ Bảo tàng ຂອງແຂວງກວາງຈີ. ນີ້ກາ 5 ເກົ່າເນາະ ເພິ່ນສ້າງຄັກແນ່ເນາະ. ຄົບເນາະ ບາດນີ້ເນາະ. Vì độc lập, vì tự do, đừng cho Mỹ cướp. ເໜື່ອຍ. ຈະເປັນປ້ອມຍາມເດີນີ້ເດີ. ອີງໃສ່ຂໍ້ມູນຫັ້ນ ໂຕນີ້ຈະເປັນປ້ອມຍາມຂອງທະຫານ ເພາະວ່າຢູ່ໃນເບົາຕາງນີ້ ເພິ່ນຈະເຮັດຄອງຂ້າມ ໃນເມື່ອທີ່ມີສັດຕູຂ້າມຄອງມານີ້ ກະມັນຈະໄດ້ລອຍນ້ຳເນາະ ມັນຄາລອຍ ຄາລອຍກະບໍ່ມີໂອກາດຕໍ່ສູ້ກັບຝ່າຍທະຫານ. ດັ່ງນັ້ນ ທະຫານທີ່ຢູ່ປ້ອມຍາມຈະເຫັນແລ້ວ ເພິ່ນກໍຈະຍິງ ແລ້ວຢູ່ໃນຄອງນ້ຳນີ້ ເພິ່ນກໍຈະໃສ່ແຮ້ວໃສ່ເຮົາເຂົ້າໄປອີກ. ດັ່ງນັ້ນ ມີແຕ່ທາງດຽວທີ່ສັດຕູຈະເຂົ້າມາໄດ້ຢູ່ໃນທາງນີ້ນີ້. ນີ້ຈະເປັນ歷史 ຫຼືວ່າເປັນປະຫວັດສາດຂອງຫ້ອງພິພິທະພັນຢູ່ເບົາຕາງຂອງກວາງຈີນີ້ ແຂວງກວາງຈີ. ເພິ່ນກຳລັງພັດທະນາກັນ ມາຖ່າຍຮູບຢູ່ເທິງ. ອາຈານເພິ່ນຖ່າຍຮູບໃຫ້ນະ.